ສະບາຍດີເພື່ອນໆຊາວລຽວທຸກຄົນເນາະ. ມື້ນີ້ບ່າວເຕ້ຍຄົນຫາກິນໝານມີເລື່ອງຊິມາເລົ່າໃຫ້ຟັງ ແລະກະຫຼາຍຄົນກະສົງໄສຂ້ອຍວ່າ ມີຄົນຖາມຂ້ອຍມາວ່າ ເປັນຫຍັງຂ້ອຍຄືບໍ່ມັກຕອບຄອມເມັນເນາະ ຄື ຍິ່ງບໍ່ ຫຼືວ່າຈັ່ງໃດ ເພິ່ງວ່າຊ່ອງກະຫາກະເຮັດຍັງບໍ່ໄດ້ດັງເນາະ. ແຕ່ທີ່ຈິງແລ້ວມັນບໍ່ແມ່ນເດີທຸກຄົນ. ສາເຫດທີ່ຂ້ອຍບໍ່ຕອບຄອມເມັນກະຄື ມັນມີທີ່ມາທີ່ໄປເນາະ. ຂ້ອຍເຄີຍຕອບ ຂ້ອຍເຄີຍໄລ່ຕອບທຸກຄອມເມັນເລີຍ ເວລາທີ່ວ່າຂ້ອຍໂພສຫຍັງໄປ ແລ້ວມີຄົນມາສະແດງຄວາມຄິດເຫັນ ທີ່ຂ້ອຍກໍໄປໄລ່ຕອບ ໄລ່ຕອບປົກກະຕິເລີຍ. ແຕ່ວ່າມີຢູ່ໂພສໜຶ່ງທີ່ຂ້ອຍໂພສລົງໄປ ມີຄົນມາຄອມເມັນປະມານ 300 ກວ່າເນາະ 300 ກວ່າຄອມເມັນ. ທີນີ້ຂ້ອຍເຫັນ ຂ້ອຍກໍເລີຍຢາກເຂົ້າໄປຕອບ ພໍຂ້ອຍເຂົ້າໄປຕອບໄດ້ປະມານຫ້າຄອມເມັນເນາະ ລະບົບເຕືອນຂ້ອຍເລີຍວ່າ ຄຸນໃຊ້ຟີເຈີນີ້ໄມ່ໄດ້ ຫຼືອີ່ຫຍັງສັກຢ່າງແຫຼະ ມັນຊິເຕືອນຂ້ອຍເລີຍ. ພໍເຂົາເຕືອນຂ້ອຍ ຂ້ອຍບໍ່ຟັງເນາະ ຂ້ອຍກໍຍັງຝືນຄອມເມັນຕອບຕໍ່ໄປ. ສັກພັກລະບົບບລັອກເຟສຂ້ອຍເລີຍ ເດ້ງອອກມາ ເດ້ງໜ້າຈໍອອກມາ ໜ້າຈໍຫຼັກ ກົດເຂົ້າໄປບໍ່ໄດ້ເລີຍ. ກົດເຂົ້າໄປມັນກໍຊິເປັນແບບ ຄືຂຶ້ນແບບຂຶ້ນມາວ່າ ເຮົາບລັອກຄຸນອອກຈາກລະບົບຂອງເຟສບຸກ ເນື່ອງຈາກປ້ອງກັນການສະແປມ ຫຼື ໂຣບອດ ຫຼືອີ່ຫຍັງສັກຢ່າງແຫຼະ. ຂ້ອຍກໍບໍ່ເຂົ້າໃຈຄວາມໝາຍຂອງເຂົາປານໃດເນາະ. ແລ້ວທີນີ້ເຂົາກໍເລີຍແນະນຳໃຫ້ຂ້ອຍຍື່ນອຸທອນວ່າ ເຂົາບອກວ່າບລັອກ 48 ຊົ່ວໂມງ ພາຍໃນ 48 ຊົ່ວໂມງ ຖ້າຜົມໄມ່ອຸທອນນີ້ ຖ້າຂ້ອຍບໍ່ຍື່ນອຸທອນນີ້ ມັນຊິບລັອກຂອງຂ້ອຍ ລົບຊ່ອງ ລົບເຟສບຸກຂ້ອຍອອກຈາກລະບົບເມຕາເລີຍ. ຂ້ອຍກໍເລີຍໄປຍື່ນອຸທອນ. ອຸທອນກໍຄືເຮັດຕາມທີ່ເຂົາບອກເນາະ ເຂົາຊິມີຄຳແນະນຳມາ ເຮົາກໍເຮັດຕາມທີ່ເຂົາບອກ ຫັນຊ້າຍຫັນຂວາອີ່ຫຍັງຫັ້ນລະ ເຮັດຕາມທີ່ເຂົາບອກ ແລ້ວເຮົາກໍກົດສົ່ງອອກໄປ ແລ້ວເຮົາກໍລໍ 1 ຊົ່ວໂມງ. ພໍຄົບ 1 ຊົ່ວໂມງ ເຂົາປະມວນຜົນຫຍັງແລ້ວ ແລ້ວເຂົາກໍຊິສົ່ງຂໍ້ຄວາມມາອະທິບາຍໃຫ້ເຮົາເບິ່ງ ໃຫ້ເຮົາຮູ້ເນາະວ່າສາເຫດອີ່ຫຍັງອີ່ຫຍັງຕ່າງໆ. ນັ້ນແຫຼະເປັນສາເຫດທີ່ຂ້ອຍບໍ່ຕອບຄອມເມັນທຸກວັນນີ້. ຂ້ອຍບໍ່ຢາກຕອບ ຂ້ອຍຢາກຕອບ ແຕ່ຂ້ອຍຕອບບໍ່ໄດ້. ຊຸມື້ນີ້ຂ້ອຍບໍ່ຕອບເລີຍ ຂ້ອຍກົດໄລໄດ້ ແຕ່ເວລາທີ່ຂ້ອຍໄປເຫັນເພື່ອນໆ ໝູ່ຊາວລຽວຄົນອື່ນໂພສອີ່ຫຍັງ ຂ້ອຍຈະໄປຄອມເມັນ ໄປກົດໄລໄດ້ຢູ່. ແຕ່ສຳລັບໃຕ້ໂພສຂອງຂ້ອຍເອງນະ ຂ້ອຍບໍ່ສາມາດຄອມເມັນໄດ້ເດີພີ່ນ້ອງ. ຜູ້ໃດທີ່ຄິດວ່າ ອ້າວ ໝໍນີ້ຄືຍິ່ງແທ້ວ່າ ຄືຈັ່ງຊັ້ນຈັ່ງຊີ້ ມັນບໍ່ແມ່ນເດີ. ຂ້ອຍຕອບຄອມເມັນບໍ່ໄດ້ອີ່ຫຼີ ອັນນີ້ຄືເລື່ອງຈິງ. ຄືຂ້ອຍເຄີຍຕອບ ຂ້ອຍໂດນບລັອກອັນເກົ່າຂ້ອຍ ຊ່ອງເກົ່າຂ້ອຍນະ ເຟສບຸກອັນເກົ່າຂ້ອຍນັ້ນນະ ຂ້ອຍເປີດມາເກືອບ 20 ປີ ເຟສໂຕນັ້ນນະ ທີ່ມີຜູ້ຕິດຕາມ 4000 ກວ່າຄົນນະ ອັນນັ້ນກໍຖືກແບນໄປແລ້ວ ຖືກບລັອກໄປ ໃຊ້ງານບໍ່ໄດ້ດົນເຕີບ ຂ້ອຍກໍເລີຍມາເປີດຊ່ອງນີ້. ອັນນີ້ເພິ່ງຈະຫຼິ້ນມາປະມານ 10 ກວ່າມື້ ນີ້ກໍໂດນເຕືອນຮອບແລກໄປແລ້ວ ຂ້ອຍກໍເລີຍ ໂອ້ຍ ບໍ່ຄອມເມັນກໍໄດ້ດອກຫວາ. ດຽວກໍເລີຍຄິດວ່າຊິມາເຮັດຄລິບອະທິບາຍໃຫ້ຄົນເຂົ້າໃຈນຳກັນວ່າ ເປັນຫຍັງຂ້ອຍຈັ່ງບໍ່ຕອບຄອມເມັນເນາະ. ແລະຜູ້ໃດບໍ່ຢາກເປັນຄືຂ້ອຍກໍຢ່າຫາເຮັດເດີພີ່ນ້ອງເດີ ຢ່າຫາເຮັດ ຢ່າຫາທຳເດີ. ອັນຕອບຄອມເມັນລັວໆ ຫຼືວ່າຂໍເປັນເພື່ອນ ຫຼືວ່າກົດຮັບເພື່ອນ ຫຼືວ່າອີ່ຫຍັງກໍຕາມຊ່າງ ທີ່ຖ້າເຂົາເຕືອນນະ ຕ້ອງຢຸດ ຢຸດເລີຍ ບໍ່ຊັ້ນມັນຊິລົບ ເຂົາຊິລົບເຮົາອອກຈາກລະບົບເຟສບຸກເລີຍພີ່ນ້ອງເອີຍ. ອັນນີ້ຂ້ອຍກໍຕົກໃຈຄືກັນວ່າ ອ້າວ ເປັນແນວນີ້ຫວາ.